ຢູ່ເມືອງໄທໂອກາດມັນຫຼາຍກວ່າຢູ່ບ້ານເຮົາ ວ່າຊີ້ນະ. ຫາເງິນໄປເລື້ອຍໆກ່ອນ ດຽວເກັບເງິນອີກກ່ອນ ຈັ່ງຊິກັບເມືອຫາລູກ ເມືອຢ້ຽມລູກຢ້ຽມຫຍັງຫັ້ນແຫຼະພີ່ນ້ອງ. ຄິດຮອດແບບ ຄິດຮອດລູກແບບຊີ້ນະ ໂທເຫັນໜ້າກະບໍ່ຄືແບບກັບເມືອແບບຊີ້ນະ. ອີກຢ່າງກະລູກກະຖາມຫາ ຖາມຫາວ່າ ໄອ້ ຕອນໃດແບບວ່າຊິກັບມາຫາແບບຊີ້ນະ. ພີ່ນ້ອງເອີຍ ມັນເປັນແບບ ຄືຈັ່ງໃດ ມັນເປັນຄຳຖາມທີ່ແບບວ່າມັນຕອບຍາກວ່າຊີ້ນະ ມັນຈຸກຢູ່ໃນອົກພີ່ນ້ອງ. ແບບວ່າການກັບບ້ານມັນກໍໃຊ້ເງິນແບບຊີ້ນະ ການກັບຄັ້ງໜຶ່ງແຮງດີ ແບບວ່າເຮົາກັບສອງຄົນແບບຊີ້ແຮງໃຊ້ເງິນ ກໍເລີຍວ່າຢາກຫາເງິນໄປກ່ອນພີ່ນ້ອງເນາະ. ອົດເອົາ ອົດທົນເອົາກ່ອນພີ່ນ້ອງເອີຍເນາະ. ຈັ່ງໃດລະ ເຮົາມັນເລືອກບໍ່ໄດ້ພີ່ນ້ອງເນາະ. ສະບາຍດີ ສະບາຍດີ ສະຫວັດດີຄັບຜົມ. ມື້ນີ້ກະເປັນວັນຢຸດພີ່ນ້ອງ ກໍຊິອອກໄປຊື້ກັບເຂົ້າມື້ນີ້ ໜ້າປາກຊອຍ. ມື້ນີ້ກໍຄຶ້ມຟ້າຄຶ້ມຝົນ ເໝືອນຝົນຊິຕົກເດ້ ບໍ່ຮູ້ວ່າຊິຕົກບໍ່. ຕົກກໍດີເດ້ ບັນຍາກາດມັນກໍຊິໄດ້ດີ. ເອົາອັນນີ້ແມ່ຕາກ້ອງ ຕາກ້ອງຫາກໍຕື່ນພີ່ນ້ອງ ຕາຕູບຕາໂປຢູ່ນີ້ ຫາກໍຕື່ນ ກໍເລີຍຊິອອກໄປຊື້ກັບເຂົ້າກັນ. ມາ ຊິຈັບມາ ສັ່ນເລີຍ ສັ່ນລະຕາກ້ອງອະພີ່ນ້ອງ ມືສັ່ນດອກແດກ ດອກແດກ ດອກແດກ. ມື້ນີ້ກໍຊິອອກໄປຊື້ກັບເຂົ້າ ໂອ້ ພີ່ນ້ອງ ໜ້າປາກຊອຍ ຊື້ກັບເຂົ້າຢູ່ພຸ້ນແຫຼະ ເພາະວ່າມື້ນີ້ກໍເປັນວັນຢຸດ ວັນຢຸດກໍບໍ່ໄດ້ໄປທາງໃດດອກພີ່ນ້ອງ. ກະຍັງບໍ່ທັນສິ້ນເດືອນເນາະ ເງິນເດືອນກະຍັງບໍ່ໄດ້ອອກວ່າຊີ້ນະ. ສອດອີກແລ້ວໄໝ? ເງິນເດືອນຍັງບໍ່ອອກ ກະຍັງບໍ່ຢາກໄປຂ້າງນອກພີ່ນ້ອງ ເພາະວ່າໄປຂ້າງນອກກະ ມັນກະຊິເສຍເງິນວ່າຊີ້ນະ. ກະເລີຍວ່າລໍເງິນເດືອນອອກ ວ່າຢາກໄປຢູ່ ຢາກໄປຂ້າງນອກຢູ່ພີ່ນ້ອງ ເພາະວ່າເມຍເພິ່ນຢາກໄປຫຼິ້ນສວນນະ. ສວນຫຍັງເກາະເຮີ້ຍ? ຈັກ ລົດໄຟ. ສວນຫຍັງນະ? ສວນລົດໄຟ. ສວນລົດໄຟ. ໂອ້ ເພິ່ນຢາກໄປສວນລົດໄຟເພິ່ນໄດ໋ພີ່ນ້ອງ. ເຮົາກໍບໍ່ເຄີຍໄປຈັກເທື່ອເນາະ ສວນລົດໄຟ. ສວນລົດໄຟນີ້ມັນໃກ້ສວນຈະຕຸຈັກບໍ່? ແມ່ນບໍ່? ແມ່ນບໍ່? ບໍ່ຮູ້ ເຄີຍໄປແຕ່ສວນຈະຕຸຈັກຄັ້ງດຽວເນາະ ແຕ່ວ່າເມຍຍັງບໍ່ເຄີຍໄດ້ໄປສວນຈະຕຸຈັກ ແລ້ວກະຍັງບໍ່ເຄີຍໄປສວນລົດໄຟ. ເຮົາກະສວນລົດໄຟກໍຍັງບໍ່ເຄີຍໄດ້ໄປເລີຍພີ່ນ້ອງ ຢາກໄປເນາະ ແຕ່ວ່າລໍເບິ່ງສິ້ນເດືອນກ່ອນ ຟັງເບິ່ງສິ້ນເດືອນກ່ອນພີ່ນ້ອງ ລໍເງິນກ່ອນ ເອົາເງິນເດືອນອອກກ່ອນ ກະຊິພາແບບເມຍໄປເປີດຫູເປີດຕາແດ່ຈັ່ງຊີ້ນະ. ສ່ວນຫຼາຍເຮົາສອງຄົນກະບໍ່ຄ່ອຍໄດ້ໄປທາງໃດກັນດອກພີ່ນ້ອງ ສ່ວນຫຼາຍກະຊິມີແຕ່ແບບຢຸດແລ້ວກະຢູ່ຫ້ອງຈັ່ງຊີ້ນະ ບໍ່ຄ່ອຍໄດ້ໄປຂ້າງນອກຈັ່ງຊີ້ນະ. ເພາະວ່າໄປຂ້າງນອກກະຄືຢ່າງທີ່ເຮົາເວົ້າເນາະວ່າ ໄປຂ້າງນອກກະເສຍເງິນຈັ່ງຊີ້ນະ. ຖະໜົນມັນກະຊິໂລ່ງໆແດ່ພີ່ນ້ອງ ເພາະວ່າມັນເປັນວັນຢຸດເນາະ ວັນຢຸດຫຼາຍມື້ຢູ່ເດ້. ສາມສີ່ມື້ເນາະ. ແມ່ນ. ຢຸດສາມສີ່ມື້ພຸ້ນແຫຼະພີ່ນ້ອງເອີຍ. ຖະໜົນກະໂລ່ງໆພຸ້ນ ບໍ່ຮູ້ວ່າຊິມີກັບເຂົ້າບໍ່ຍາມມື້ເຊົ້າ. ບັນຍາກາດພີ່ນ້ອງນີ້ ບັນຍາກາດດີເດ້ມື້ນີ້ເນາະ. ໂຊກດີໄດ້ຢຸດມື້ນີ້ ບັນຍາກາດດີ. ຝົນຕົກກໍຍັງໄຄເດ້ ເພາະຊິແບບວ່າມັນຊິໄດ້ເຢັນໆແດ່ເນາະ. ນີ້ແຫຼະ ຊີວິດໃນເມືອງກໍແບບນີ້ແຫຼະພີ່ນ້ອງເອີຍ. ຂາຍຂອງບໍ່ຫຼາຍ ມີຮ້ານໜຶ່ງສອງຮ້ານ ແລ້ວກໍຮ້ານປະຈຳເຮົາ. ໄປເລີຍ ນີ້ລົດພຸ່ມພວງ ພຸ່ມພວງຊື່ຫຍັງ? ໝາກລຳໄຍ. ໝາກລຳໄຍ. ບໍ່ໄດ້ຖາມ ຢາກຖາມ. ສະຫວັດດີຄ່ະ ຜູ້ສາວອີກຄົນມາຊື້ຂອງຄັບ ຄົນນີ້ຄັບ ເອົາໄລຟ໌ໄປເລີຍ. ບ້ານແຕກແລ້ວ ບ້ານແຕກແລ້ວ. ປົກກະຕິຄົນນັ້ນຜົມສັ້ນຄັບ ຄົນນີ້ຜົມຍາວ. ໃຊ່ໄໝ? ໂອ້ ພໍ່ຄ້າເຮັດບ້ານແຕກແລ້ວບັດນີ້. ໄປອອກມາແຕ່ເຊົ້າໆ ຕີ 4 ຕີ 5 ກໍຈະອອກໄປ. 40 ບາດ. ປົກກະຕິມາອີກຄົນໜຶ່ງຊື້ 80 90 ບາດ ຄົນນີ້ຊື້ 40 ບາດ. ອັນນີ້ຕະຫຼົກ. ຫາຊື້ດອກໄມ້ໄປໄຫວ້ພະ. ໄດ້ ໄດ້ຂະໜົມ ກິນອະໄລ? ເທົ່າໄຫຼ່ຄະ? ເຈົ້າຊິກິນແລ້ວ ຢາກກິນນ້ຳດົງນ້ຳແດງກໍຊື້ມາກິນເອງແລ້ວນະ. ແປັບໜຶ່ງ. ວັນພະ ວັນນີ້ວັນພະ. ກິນ ຊື້ກິນເອົາເອງແລ້ວ. ກິນ ກິນກັບເຂົ້າ. ໄດ້ເລີຍຄ່ະ. ເອົາຫຍັງໄໝ? ເອົາສີ່ຫໍ່. ຫໍ່ລະ 5 ບາດ. ດີນະ. ຍັງມີຫໍ່ 5 ບາດຢູ່ເດ້ພີ່ນ້ອງ. ຍັງມີຫໍ່ 5 ບາດ. ຕອນນີ້ຫໍ່ 10 ຂຶ້ນ. ນີ້ກັບເຂົ້າຮ້ານພໍ່ໃຫຍ່ ເຂົ້າຮ້ານນີ້ຂາຍດີໆ ຂາຍນຳກໍບໍ່ທັນ ຄ່າເພິ່ນຫຼາຍເດ້. ກິນຫຍັງນີ້? ເລືອກກິນ ກັບເຂົ້າມັນຫຼາຍໂພດພີ່ນ້ອງ ເລືອກບໍ່ຖືກເລີຍ. ຢືນງົງຢູ່ໜ້າຮ້ານເຂົາເຈົ້າ ຢືນງົງຢູ່ໜ້າຮ້ານນະ. ເອົາ ເອົາ ກິນຫຍັງດີ? ນີ້ເດ້ກັບເຂົ້າ ມີລາບໝູ ລາບໝູ. ຖາມລາວຕິ ມີເລື່ອງຖາມຫຍັງ? ເອີ ມາ ເອົາຫຍັງລະ? ບໍ່ມີຫຍັງເອົາ. ຮະ? ບໍ່ມີຫຍັງເອົາ. ຕອນທ່ຽງເດ້? ເອີ ຕອນທ່ຽງກິນຫຍັງ? ມີໝົກໜໍ່ໄມ້. ຮະ? ໝົກໜໍ່ໄມ້. ນີ້ຖາມລາວຕິ. ມີໝົກໜໍ່ໄມ້ໄໝຄະ? ໝົກໜໍ່ໄມ້ຄັບ. ໝົກໜໍ່ໄມ້ ມີ ໝົກໜໍ່ໄມ້ນະຄະ. ເອົາໝົກດຽວ. ເອົາໝົກດຽວເຫລອ? ອີ່ມບໍ່ລະໝົກດຽວ? ດຽວລະ. ອີ່ມນະໝົກດຽວ. ເທົ່າໃດຄະ? ຝົນຊິຕົກແລ້ວ. ໂອ້ຍ ມັນຕົກໂລດ. ໃຫ້ມັນເຢັນໆນະ. ໄປ ເຢ້ ກັບ. ນີ້ແຫຼະ. ເຂົ້າບໍ່? ເຂົ້າກໍເຂົ້າ. ເຊເວັ່ນ ຍັງຊື້ ປ້າ ທີ່ເຂົ້າມາບໍ່ຊື້ ບໍ່ເອົາຫຍັງເລີຍ. ເອົ້າ. ປູນລັອກ ອ່ະ ອັນນັ້ນ ເຂົ້າມາຊື່ໆ ບໍ່ເອົາຫຍັງ. ນີ້ໄງນ້ຳຕາມັນ ໂອ້ ຕົວໜ້າຜູ້ບໍ່ ຢືນງົງໃນດົງປາກກ້ວຍຫັ້ນລະ. ໄປ ຈ່າຍເງິນເພິ່ນມັນ. ເອີ ຂໍໂທດນະຄະ. ໄປ ໄດ້ຂອງລະ ຈ່າຍເງິນກ່ອນ. ໄດ້ຫຍັງແດ່ນະ? ເອົ້າ ສອງຢ່າງ ຈ່າຍເງິນມັນ ເອົາ ລໍເມຍເຂົ້າເຊເວັ່ນ. ໄປ ກັບ ນີ້ຄົນມາຂາຍຂອງບໍ່ຄ່ອຍຫຼາຍ ເປັນວັນຢຸດ ມັນກໍເລີຍຄົນມາຂາຍບໍ່ຄ່ອຍຫຼາຍ. ເມືອບາດນີ້. ໄປເມືອ ຍ່າງ. ຊ່ວງນີ້ກໍຝົນກໍບໍ່ຕົກຫຼາຍມື້ແລ້ວ ຝົນກໍຕົກສາມສີ່ມື້ແລ້ວແຫຼະຝົນ. ເອົາ ປິດແລ້ວ. ນີ້ພີ່ນ້ອງ ຜູ້ໃດເດີນທາງໄປຫັ້ນໄປນີ້ກໍຊິສະບາຍໄດ້ເລີຍ ມັນຍັງໂລ່ງໆ. ຄົນກັບຕ່າງຈັງຫວັດກໍຫຼາຍເນາະ ກັບແບບຢຸດຕໍ່ກັນຫຼາຍມື້ເດ້. ຜູ້ໃດກໍຢາກກັບບ້ານເຮົາວ່າເນາະ ເຮົາເຊື່ອວ່າມີໜ້ອຍຄົນທີ່ແບບວ່າບໍ່ຢາກກັບບ້ານນະ. ເຮົາເອງສອງຄົນກໍຢາກກັບບ້ານພີ່ນ້ອງເນາະ ແຕ່ວ່າມັນກໍແບບເງິນທອງຫັ້ນແຫຼະ ກັບບ້ານກໍຄ່າໃຊ້ຈ່າຍມັນກໍຄ່ອນຂ້າງທີ່ຈະຫຼາຍແດ່ນະ ກໍເລີຍວ່າຍັງບໍ່ພ້ອມທີ່ຈະກັບບ້ານ ຫາເງິນກ່ອນພີ່ນ້ອງເນາະ. ຢູ່ເມືອງໄທໂອກາດມັນຫຼາຍກວ່າຢູ່ບ້ານເຮົາວ່າຊີ້ນະ ຫາເງິນໄປເລື້ອຍໆກ່ອນ ດຽວເກັບເງິນອີກກ່ອນ ຈັ່ງຊິກັບເມືອຫາລູກ ເມືອຢ້ຽມລູກຢ້ຽມຫຍັງຫັ້ນແຫຼະພີ່ນ້ອງ. ຄິດຮອດແບບ ຄິດຮອດລູກແບບຊີ້ນະ ໂທເຫັນໜ້າກະບໍ່ຄືແບບກັບເມືອແບບຊີ້ນະ. ອີກຢ່າງກະລູກກະຖາມຫາ ຖາມຫາວ່າໄອ້ຕອນໃດແບບວ່າຊິກັບມາຫາແບບຊີ້ນະ ພີ່ນ້ອງເອີຍ. ມັນເປັນແບບ ຄືຈັ່ງໃດ ມັນເປັນຄຳຖາມທີ່ແບບວ່າມັນຕອບຍາກວ່າຊີ້ນະ ມັນຈຸກຢູ່ໃນອົກພີ່ນ້ອງ ເພາະວ່າລູກສາວກໍແບບ ຄືເຂົາວ່າຄົງຕ້ອງການພໍ່ແມ່ແບບຊີ້ ຢາກໄດ້ເງິນໄດ້ຫຍັງແຫຼະ ກໍເພື່ອລູກຫັ້ນແຫຼະພີ່ນ້ອງ ກໍເພື່ອລູກເພື່ອຫຍັງເນາະ. ແບບວ່າການກັບບ້ານມັນກໍໃຊ້ເງິນແບບຊີ້ນະ ກັບຄັ້ງໜຶ່ງແຮ່ງດີ ແບບວ່າເຮົາກັບສອງຄົນມັນຊິແຮ່ງໃຊ້ເງິນ ກໍເລີຍວ່າຢາກຫາເງິນໄປກ່ອນພີ່ນ້ອງເນາະ. ອົດເອົາ ອົດທົນເອົາກ່ອນພີ່ນ້ອງເອີຍເນາະ. ຈັ່ງໃດລະ ເຮົາມັນເລືອກບໍ່ໄດ້ພີ່ນ້ອງເນາະ. ທຸກຄົນຖ້າເລືອກໄດ້ກໍຢາກເມືອຢູ່ບ້ານຢູ່ຫຍັງ ຢາກເມືອຢູ່ກັບຄອບຄົວ ແລ້ວກໍຢາກເມືອຢູ່ກັບລູກຫັ້ນແຫຼະ ແຕ່ວ່າມັນກໍເລືອກບໍ່ໄດ້ເນາະ. ນີ້ກໍກັບມາຮອດຫ້ອງແລ້ວພີ່ນ້ອງ ຂຶ້ນມາຮອດຫໍແລ້ວ ດຽວເຮົາກໍຊິໄດ້ກິນເຂົ້າກິນນ້ຳເດີບາດນີ້. ຄລິບນີ້ເຮົາກໍຊິປິດຄລິບພຽງເທົ່ານີ້. ຂອບຄຸນພີ່ໆຫຼາຍໆເດີ ທີ່ເຂົ້າມາຕິດຕາມເຮົາສອງຄົນ ທີ່ເຂົ້າມາໃຫ້ກຳລັງໃຈ ຊັບພອດເຮົາສອງຄົນຕະຫຼອດ. ເອົາໄວ້ພໍ້ກັນຄລິບໜ້າ ຝາກກົດຕິດຕາມເດີ ຜູ້ໃດຍັງບໍ່ທັນໄດ້ຕິດຕາມ. ພໍ້ກັນຄລິບໜ້າເນາະ. ສະບາຍດີ ສະຫວັດດີຄັບຜົມ.